ຂໍ້ທີ 9 ໃຫ້ອັນດັບເນາະ ທີ່ມີ A1 ເນາະ ເທົ່າກັບ 3. ສຳລັບວິທີການຄິດໄລ່ຂໍ້ນີ້ເນາະ ໄລ່ໄດ້ຫຼາຍແບບເດີ້. ກໍຄືຖ້າວ່າເຮົາໃຫ້ n ເທົ່າກັບ 1 ເນາະ ເປັນ 4 ເຊິ່ງວ່າຕົວນີ້ມັນເປັນ 15 ລົບ 4 ກໍເທົ່າກັບ 11 ກໍຈະໄດ້ເປັນ 7 ບວກ 1 ເນາະ. ຄືຖ້າເຮົາຮູ້ສູດໃນການຄິດໄລ່ເດ້ ເຮົາຊິ ຕົວນີ້ເນາະ ຖ້າວ່າ an ບວກ 1 ເນາະ ເທົ່າກັບ p ເນາະ an ບວກ q ຕົວນີ້ ເມື່ອອັນຟາຕົວນີ້ເນາະ ເທົ່າ q ສ່ວນໃຫ້ກັບ 1 ລົບ p ຕົວນີ້ເນາະ ນີ້ເນາະ ເພາະວ່າ 1 ເຫັນບໍ່ ອັນນີ້ລອງກວດຄືນກໍໄດ້ເນາະ ວ່າມັນເທົ່າເກົ່າບໍ່. ນີ້ເມື່ອບວກລົບ ມັນຈະຢູ່ໃນຮູບຮ່າງຂອງອັນດັບທະວີຄູນ ເຫັນບໍ່ ມັນຈະເປັນອັນດັບທະວີຄູນ. ຖ້າວ່າເຮົາເອົາ bn ບວກ 1 ຖ້າວ່າທຽບຕາມສູດ bn ເນາະ ອັນດັບທະວີຄູນແມ່ນ ນັ້ນເຫັນບໍ່ ທີ່ມາສູດຕົວນີ້ມັນກໍເລີຍເປັນໂຕນີ້ເລີຍ. ດັ່ງນັ້ນເນາະ ຖ້າເຮົາກະຈັບຍັດເຂົ້າສູດເລີຍກໍໄດ້ an ລົບ 2 ນີ້ເທົ່າກັບ a1 ເອົາຕົວນີ້ມາຂຽນເນາະ ແທນ n ເປັນ 1 a1 ລົບ ແລ້ວເອົາ 3 ນີ້ມາຂຽນເປັນ 3 ກຳລັງ n ລົບ 1. ໂຈດຖາມຫາຫຍັງ? ໂຈດຖາມຫາ a8 ກໍຂຽນໄປເລີຍ a8 ເນາະ ເທົ່າກັບ ເຊິ່ງວ່າ 3 ກຳລັງ 7 ມັນອອກຢູ່ 2187 ເນາະ ແລ້ວກໍບວກໃຫ້ກັບ 2 ດັ່ງນັ້ນມັນກໍເລີຍອອກ 2189. ດັ່ງນັ້ນຂໍ້ນີ້ກໍຕອບຂໍ້ ກ ແມ່ນເນາະ ຂໍ້ ກ ແມ່ນຂໍ້ທີ່ຖືກຕ້ອງ. ໂອເຄເນາະ ດັ່ງນັ້ນດຽວເຮົາໄປເບິ່ງຂໍ້ຕໍ່ໄປ.